ສະອອນເລີຍ. ພີ່ນ້ອງມາກິນເຂົ້ານຳກັນເດີ ມື້ນີ້ມາຊຸມຢູ່ສວນ. ເລີ ສະບາຍດີ ສະບາຍດີ ມາກິນເຂົ້ານຳກັນນີ້ ມີຂອງກິນຫຼາຍ. ມີຊຸບຂົ້ວຜັກບົ້ງ ມີອັນນີ້ບາບີຄິວ ອັນນີ້ແມ່ນຕີນໝູ. ພີ່ນ້ອງ ນີ້ແມ່ນຢູ່ສວນເດີພີ່ນ້ອງເດີ ກິນເຂົ້າ. ມາເດີ ມາເດີ ກິນເຂົ້າປ່າເດີ. ກິນເຂົ້າບ້ານນາ ເຂົ້າປ່າ ກິນເຂົ້າປ່າ. ຂົ້ວຜັກບົ້ງ ມີລາບ ມີຂົ້ວຜັກບົ້ງ ມີຜັກ ມີຫອມ ມີຕຳບັກຫຸ່ງ ຄົບ ຄົບເລີຍ. ເຂົ້າປຸ້ນ ພີ່ນ້ອງ ເຂົ້າປຸ້ນ ກໍມີ. ອັນນີ້ຕຳບັກຫຸ່ງ. ໂອ້ ຄົບ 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 ຄົບ. ພີ່ນ້ອງ ມາກິນເຂົ້າຢູ່ສວນເດີພີ່ນ້ອງເດີ. ວ້າວ ສາມສາວ ສີ່ສາວ ຟ້ອນອ້ອມ ອ້ອມລົດ ກັບສາວແຫຼ່ບ້ານນາ ເພງສາວແຫຼ່ບ້ານນາ. ແຫຼ່ອີ່ຫຼີອັນນີ້ ແຫຼ່ອີ່ຫຼີອັນນີ້. ແລ້ວໆ ມາກິນເຂົ້າເດີ ມາກິນເຂົ້ານຳກັນພີ່ນ້ອງ. ສາວແຫຼ່ບ້ານນາ ມາແລ້ວ ມາແລ້ວ ມາແລ້ວ. ກິນເຂົ້າເດີ lunch time everybody. ໂອ້ ຄືຊິແຊບເຂົ້າມື້ນີ້ກໍໄດ້. ມື້ນີ້ວັນພໍ່ບ້ານເດີ ເດີ ພໍ່ບ້ານລິມຕາ. ມື້ນີ້ມາທ່ຽວຢູ່ວັນພໍ່ບ້ານລິມຕາເດີ ເດີ ມາເດີ ກິນເຂົ້າບ້ານນາ. ມາເດີພີ່ນ້ອງເດີ ນີ້ ກິນເຂົ້າ ນີ້ແມ່ນສາມສາວ ສີ່ສາວ ກິນເຂົ້ານຳກັນ. ມາເດີ ມາເດີ ຜູ້ໃດນະ ກິນເຂົ້ານຳກັນເດີ. ກິນເຂົ້າຟັງເພງມ່ວນໆ ພີ່ນ້ອງຢູ່ສວນ ມາພັກຜ່ອນ. ນີ້ມາຫຼິ້ນສວນພີ່ນ້ອງ ເພິ່ນຂີ່ລົດເນາະ ຜູ້ໃດກໍຢາກຂີ່ລົດ. ພາກັນຂີ່ລົດເລາະຫົນທາງເດີພີ່ນ້ອງເດີ. ພໍ້ກັນ ຮຽງກັນຖ່າຍຮູບກ່ອນບໍ່? ນີ້ແລ້ວ. ໄປ ເຮົາຍ່າງກໍໄດ້. ນີ້ມາຖ່າຍຮູບຢູ່ວິວນີ້ພີ່ນ້ອງເອີຍ ງາມໆຊະ. ອັນນີ້ແມ່ນເທື່ອທຳອິດເພິ່ນມາເນາະ ເທື່ອທຳອິດເພິ່ນມານີ້ກໍຢາກຖ່າຍຮູບນຳວິວງາມ. ອັນນີ້ແມ່ນເຈົ້າພາບ ນີ້ແມ່ນເຈົ້າພາບເພິ່ນຢູ່ພີ້ເນາະພີ່ນ້ອງ. ສະບາຍດີ ມາເດີ ມາເດີ. ເຈົ້າພາບເພິ່ນຢູ່ພີ້ເນາະ. ສວຍງາມພີ່ນ້ອງ. ອັນນີ້ເພິ່ນມາສວນພີ່ນ້ອງ ເພິ່ນກໍມ່ວນຊື່ນກັນ ເພິ່ນຢາກຟ້ອນເພງສາວແຫຼ່ເດ້ຈັກບາດ. ໂອ້ ຄັກໆໆໆ ເອົາ ອ້ອມໂຕະພີ່ນ້ອງ ມ່ວນໆໆ. ເອົາເດີນນີ້ເລີຍ ອ້ອມເດີນນີ້ເລີຍ. ເອົາ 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 ອ້ອມມາ. ມີແຕ່ທ່ານນາຍພົນຍ່າງນັ່ງ. ໂອ້ ມ່ວນໆໆ ພີ່ນ້ອງ. ມີແຕ່ທ່ານຜູ້ໃຫຍ່ນັ່ງ. ໃຫ້ນັ່ງເພິ່ນມານັ້ນ ແມ່ນຮົງເຕ້ ຖ້າມີຄົນມາເຕ້ນຳ ມັນຕ້ອງມີເຫຼົ້າເດ້. ເຫຼົ້າເດ້ ກິນເຫຼົ້າ. ເພິ່ນພາກັນມ່ວນພີ່ນ້ອງ ມີແຕ່ສາມສີ່ເອື້ອຍນ້ອງນີ້ນະມ່ວນກັນ. ເອົາແຮງແດ່ ຊົມ ດັງໆແດ່ ດັງໆແດ່. ໂອ້ຍເນາະ ເຂົ້າກອງໝົດ ຢາກເມື່ອຍຫຼາຍ ເມົາເຫຼົ້າຂາວ. ສາວແຫຼ່ບ້ານນາພີ່ນ້ອງ ເຕັ້ນລຳແລ້ວກໍຊົມວິວນຳ. ໄດ້ມາພົບຄົນງາມ. ເຢີ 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 ເຢີ. ສາວແຫຼບ້ານນາມາເດີພີ່ນ້ອງ. ເພິ່ນກໍຊົມວິວນຳພີ່ນ້ອງ. ວ້າວ ສາວແຫຼບ້ານນາອີກແລ້ວພີ່ນ້ອງ. ສາວແຫຼບ້ານນາ ເອົາທີມແດນເຊີເດີພີ່ນ້ອງເດີ ທີມແດນເຊີ ແລະທີມຄົນລະ 100 ພີ່ນ້ອງ. ອັນນີ້ແມ່ນທ່ານຜູ້ຊົມ ທ່ານຜູ້ຊົມກໍໄດ້ ທ່ານຜູ້ຊົມກໍໄດ້ ທ່ານຜູ້ຊົມກໍໄດ້ຄົນລະ 100 ພີ່ນ້ອງ. ເພິ່ນເຮັງພີ່ນ້ອງເອີຍ ຖືກເລກ. ຖືກສາມໂຕແລ້ວເນາະ ອອກຫຼັກເກົ່າເດ້. ໃຫ້ລ່ຳໃຫ້ລວຍ ໃຫ້ຖືກອີກຫຼາຍໆ ໃຫ້ໄດ້ໃບລະ 200 ບາດນີ້ນະ. ໂອ້ ກັນພີ່ນ້ອງ ຊິແຂ່ງໃຜ ໃຜຊິໄດ້ number one. ເພິ່ນຊິແຂ່ງກັນວ່າໃຜຊິຊະນະນີ້ ເພິ່ນກຳລັງຊິອອກ ດຽວຊິນັບໃຫ້ເພິ່ນອອກນີ້. ອັນນີ້ແມ່ນແຂ່ງກັນຢູ່ຫົນທາງ private. ຜູ້ຊິຢືນກໍມີທາງຫຼັງ. ອ້າວ ແຂ່ງກັນເດີ ໜຶ່ງ ສອງ ສາມ ມື້ນີ້ພາກັນໄຮກິ້ງພີ່ນ້ອງ ພາກັນມາໄຮກິ້ງ ຍ່າງນຳຖະໜົນນີ້ເດີພີ່ນ້ອງເດີ ເບິ່ງເອົາ ຂຶ້ນພູລົງພູເດີ ພາກັນມາຍ່າງເອັກເຊີໄຊ ຍ່າງເອັກເຊີໄຊຢູ່ mountain. ໄຮກິ້ງຢູ່ເທິງພູພີ່ນ້ອງ ມີສາມສີ່ຄົນນີ້ຄືມາໄຮກິ້ງ. ກັນເມື່ອຍພີ່ນ້ອງ. ນີ້ຍ່າງຂຶ້ນຄ້ອຍແຕ່ພຸ້ນມາພຸ້ນ ຍ່າງຂຶ້ນຄ້ອຍພີ່ນ້ອງ. ມີຄວາມສຸກແທ້ເດ້ ໄຮກິ້ງກອດຄໍກັນຍ່າງນີ້. ເປັນຈັ່ງໃດ ເມື່ອຍບໍ່? ອອກກຳລັງກາຍດີບໍ່? ອອກກຳລັງກາຍແທ້ເດີມື້ນີ້ເດີ. ເອັກເຊີໄຊແທ້ເດີມື້ນີ້ເດີ. ມາຍ່າງເອັກເຊີໄຊພີ່ນ້ອງ ພາກັນຍ່າງເອັກເຊີໄຊໄປ ຂຶ້ນພູລົງພູພີ່ນ້ອງ. ເພິ່ນຍ່າງມາແລ້ວເນາະພີ່ນ້ອງ. ມື້ນີ້ໄດ້ອອກກຳລັງກາຍທີ່ສຸດ. ຍ່າງນຳຫົນທາງຄ້ອຍພູເນາະພີ່ນ້ອງ. ເນເບີຮູດ ແບບໄຮກິ້ງ ແຕ່ວ່າຢູ່ນຳທາງ. ພາກັນມາຍ່າງໄຮກິ້ງເນາະ ຟັງເພງນຳອີກ. ນ້ຳເບິດເນາະພີ່ນ້ອງ ບໍ່ມີນ້ຳເລີຍ ເປັນບວກຊື່ໆ ຝົນຫາຊິຕົກ. ນີ້ແມ່ນມາຫຼິ້ນເນາະ ມາຫຼິ້ນສວນເດີພີ່ນ້ອງເດີ. ຜູ້ຊິຮ້ອງເພງກໍມີພີ່ນ້ອງ. ພາກັນມາເກັບຜັກ ພາກັນມາເກັບຜັກ ຮ້ອງເພງພ້ອມ. ສວນເພິ່ນກໍມີໄກ່ເນາະພີ່ນ້ອງ ນີ້ ມີໄກ່ມັນຟັກຢູ່ໂຕນີ້ ແຕ່ວ່າໂຕນີ້ມັນໄດ້ລູກແລ້ວເນາະ ອອກລູກເຈັດແປດໂຕ. ຂອບໃຈຫຼາຍເດີພີ່ນ້ອງ ທີ່ເຂົ້າມາຊົມໃນຄລິບນີ້. ຂໍໃຫ້ທຸກຄົນຢູ່ດີມີແຮງຕະຫຼອດໄປ. ສາ